ຫາກະໝົດໜຶ່ງຄູ່ແລ້ວ ອີ່ພໍ່ກະໝົດແລ້ວເນາະ. ໄປພີ່ນ້ອງ ຍ່າງໄປເອົາອັນນີ້ລຳມັນເນາະ ໂຕເຮົາຕັດມື້ເຊົ້ານີ້. ໄດ້ແລ້ວ ໂອ້ ໄປ ໄປພີ່ນ້ອງ ໄປປູກເລີຍເນາະ. ນີ້ຄັບ ພໍ່ບ່າວສີ ແບບຝົນຕົກແບບອັນນີ້ ມັນເປັນບ່ອນພີ່ນ້ອງເອີຍເນາະ. ນີ້ເບິ່ງນີ້ກະຟ້າອາກາດກະສະຫວ່າງສົດໃສເນາະ ມີແຕ່ບ່ອນກາງບ່ອນນີ້ແຫຼະນີ້ ມືດຄຶ້ມ ເມກກັບອັນນີ້ຝົນ ຢູ່ນີ້ກະສະຫວ່າງອີກ. ອັນນີ້ໂຕເຮົາຕັດມື້ເຊົ້າເນາະ ກະຕອນເຊົ້າກະບໍ່ໄດ້ປູກພີ່ນ້ອງ ເພາະວ່າບ່າວສີກະມາ ອັນນີ້ມາສວນມາສາເນາະ ມາຊ່ວຍແດ່. ໄປພີ່ນ້ອງ ໄປຕິດຕາມໄປເບິ່ງນຳກັນເນາະ. ມື້ນີ້ກະບ່າວສີກະຊິໄດ້ປູກມັນເນາະ. ຕອນນີ້ກະອີ່ພໍ່ລາວກະໄປກ່ອນແລ້ວພີ່ນ້ອງເອີຍເນາະ ເພິ່ນໄປປູກແລ້ວ ບໍ່ຮູ້ວ່າຊິແລ້ວຫຼືບໍ່ນີ້ພີ່ນ້ອງເນາະ. ໄປ ເຮົາປະມານນີ້ຍັງສອງ ອັນນີ້ຍັງສອງຄຸເນາະ ສອງຄຸປາຍກະເບິດແລ້ວເນາະ ກະແລ້ວເນາະ. ເດ້ ອີ່ພໍ່ກະໄປແລ້ວພີ່ນ້ອງເອີຍເນາະ. ໄປ ໄປຕິດຕາມໄປເບິ່ງນຳກັນພີ່ນ້ອງ. ນີ້ເນາະ ຍັງໜ້ອຍດຽວພີ່ນ້ອງເອີຍເນາະ. ຄຸມໃຫ້ມັນແລ້ວມື້ນີ້ແຫຼະ ເພາະວ່າມື້ອື່ນກະຊິໄດ້ອັນນີ້ໄປບ່ອນໃໝ່ເນາະ. ຍັງຊິອັນນີ້ເລີກຂາຍອີກມື້ອື່ນເນາະ ເລີກຂາຍໃຫ້ອັນນັ້ນບັກຮັດໄຊອີກ. ໂອ້ ມື້ຮືພໍດີຊິໄດ້ອັນນີ້ໄປຮື້ໄຮ່ພີ່ນ້ອງ ເພາະວ່າອັນນັ້ນໄຮ່ໂຕເຮົາຖາງມື້ນັ້ນເນາະ. ຊ່ວງເດືອນອັນນີ້ ເດືອນ 11 12 ບໍ່ ເດືອນ 12 ເນາະ ກະຖາງແລ້ວໆ ແລ້ວກະອັນນີ້ຖາງແລ້ວກະຈູດແລ້ວໆ ແລ້ວກະຍັງລໍຖ້າຮື້ໄຮ່ເນາະ ບໍ່ທັນຮື້. ອັນນີ້ກະເດືອນ 5 ໃກ້ຊິຮອດເດືອນ 6 ແລ້ວພີ່ນ້ອງເນາະ. ຝົນຕົກນະກະດຽວຊິບໍ່ທັນນີ້ເນາະ ປູກເຂົ້າອີກ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ. ສະບາຍດີຕອນແລງໆ ພີ່ນ້ອງ. ບັນຍາກາດກະດີພີ່ນ້ອງເອີຍ ແບບຝົນຟ້າອາກາດໃກ້ຊິຝົນຕົກແລ້ວພີ່ນ້ອງເນາະ. ມື້ນີ້ກະບ່າວສີກະໄດ້ພາພີ່ພານ້ອງເນາະ ມາປູກມັນຄືເກົ່າພີ່ນ້ອງ. ກະຍັງບ່ອນດຽວເນາະ ຍັງໜ້ອຍດຽວນີ້ກະໃກ້ຊິແລ້ວແລ້ວພີ່ນ້ອງເອີຍ. ເພາະວ່າຕັ້ງແຕ່ບ່າວສີປູກກະ ອັນນີ້ບ່າວສີກະບໍ່ໄດ້ປູກປົກກະຕິເນາະພີ່ນ້ອງ. ສ່ວນຫຼາຍນີ້ບ່າວສີອັນນີ້ ທາງຄອບຄົວເຮົາລະບໍ່ສະດວກສະບາຍນະ ມັນມີວຽກໃຫ້ເຮັດນະ ມີວຽກ ຄາວຽກຢູ່ເນາະ ຫຼາຍບ່ອນໄປພີ່ນ້ອງເອີຍ. ກໍເລີຍປູກມັນນີ້ກະບໍ່ແລ້ວເນາະ ບໍ່ແລ້ວຈັກທີນີ້ ກະຊິໄດ້ມາປູກໃຫ້ມັນແລ້ວມື້ນີ້ພີ່ນ້ອງເອີຍ. ບ່າວສີກະອັນນີ້ໄປຫາເງິນແດ່ພີ່ນ້ອງເອີຍ. ນີ້ປະໃຫ້ອັນນີ້ພໍ່ກັບແມ່ເນາະ ເພິ່ນເສຍຫຍ້າເບື້ອງນັ້ນກະແລ້ວເນາະ ແລ້ວໆ ແລ້ວກະພວກເພິ່ນກະໄດ້ປູກຮອດເຄິ່ງໜຶ່ງແລ້ວພີ່ນ້ອງ ແລ້ວກະຍັງໜ້ອຍດຽວຢູ່ນີ້ເນາະ. ກະເລີຍມີໂອກາດມື້ນີ້ກະຊິໄດ້ມາປູກໃຫ້ມັນແລ້ວພີ່ນ້ອງເນາະ. ໂດຍພີ່ນ້ອງກະເຫັນຄລິບນີ້ເນາະ ກະຢ່າລືມກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈແດ່ເດີພີ່ນ້ອງເນາະ. ຂອບຄຸນຫຼາຍໆເດີຄັບ ທີ່ເຂົ້າມາຮັບຊົມ ພີ່ນ້ອງຝັ່ງລາວ ແລະ ຝັ່ງໄທ ແລະ ອັນນີ້ຕ່າງປະເທດເນາະ ແລ້ວກະ FC ນຳເດີ. ເອົາ ໄປຕິດຕາມໄປເບິ່ງນຳກັນພີ່ນ້ອງເນາະ. ມື້ນີ້ບ່າວສີກະໄດ້ກັບມາປູກມັນເປັນປົກກະຕິພີ່ນ້ອງເນາະ. ນີ້ ອີ່ພໍ່ຕອນນີ້ລາວກະປູກແລ້ວໆເນາະ ເລີ່ມປູກແລ້ວເດ້. ເອົາ ດຽວອັນນີ້ເນາະ ບ່າວສີກະຊິໄດ້ໄປຕັ້ງກ້ອງໃຫ້ພີ່ໃຫ້ນ້ອງໄດ້ເບິ່ງ ເພາະວ່າມື້ເຊົ້ານີ້ກະມາຊ່ວຍແດ່ພີ່ນ້ອງເອີຍ ເລີຍບໍ່ໄດ້ປູກເນາະ. ມື້ເຊົ້ານີ້ໄດ້ແຕ່ອັນນີ້ຕັດລຳມັນ ຕັດແລ້ວຈັ່ງໄດ້ມາປູກເນາະ. ໄປເດີຄັບ ໄປຕິດຕາມໄປຮັບຊົມນຳກັນເດີຄັບ. ບ່າວສີກະໄດ້ປູກເບື້ອງນັ້ນເນາະ ແບບຄົນລະເບື້ອງຄົນອັນນີ້ພີ່ນ້ອງເອີຍ. ນີ້ຢູ່ນີ້ເນາະ. ໂອ້ຍ ຂ້ອຍນີ້ຊິໄດ້ຕັ້ງກ້ອງບໍ່? ເອົາ ມາພີ່ນ້ອງ ດຽວອັນນີ້ເນາະ ບ່າວສີຊິຕັ້ງກ້ອງຄັບ. ໂອ້ຍ ບັນຍາກາດກະດີຄັກພີ່ນ້ອງນີ້ນະ. ເບິ່ງເອົາຝົນຟ້າອາກາດນີ້ເນາະ. ເອີຍ ມືດຄຶ້ມເລີຍພີ່ນ້ອງເອີຍ. ຝົນຊິຕົກແລ້ວພີ່ນ້ອງເນາະ. ໄປກັນເລີຍພີ່ນ້ອງ ດຽວບ່າວຊີກໍຊິໄດ້ປູກມັນແລ້ວເນາະ. ບັງເອີນອີກມື້ນີ້ພີ່ນ້ອງເອີຍເນາະ ບ່າວຊີກໍອັນນີ້ ໄດ້ມາປູກມັນ ພໍດີກໍຝົນຕົກເນາະ ພໍດີງາມເລີຍພີ່ນ້ອງເອີຍເນາະ. ຝົນເອີຍ ເຫັນວ່າເຮົາຖ່າຍຄລິບແລ້ວຝົນຕົກເນາະ. ຢ່າຟ້າວຕົກເດີ ຖ່າຍຄລິບ ກຳລັງຖ່າຍຄລິບຢູ່. ຝົນຕົກໜັກແລ້ວ. ວ້າຍ. ດິນນີ້ປົນອັນນີ້ກັບຫີນເນາະ ໂອ້ຍ ຫີນຫຼາຍໆ. ໂອ້ ຝົນຕົກເລີຍພີ່ນ້ອງເອີຍ. ໂອ້ ຂຽດອອກປຸບນີ້ພີ່ນ້ອງ. ເອົາ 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 ໂອ້ຍ ເອົາບໍ່ໄດ້ ເອົາບໍ່ໄດ້ເນາະເຈົ້າເນາະ. ຢຸດເຈົ້າ ນີ້ ໂອ້ ນີ້ ນີ້ພີ່ນ້ອງ ຂຽດອີຫຍັງນີ້ ຂຽດຂາຄຳແມ່ນບໍ່ພີ່ນ້ອງນີ້? ຄືທາງອັນນີ້ ອັນນີ້ທາງລາວເຮົາກໍເອີ້ນວ່າຂຽດຂາຄຳພີ່ນ້ອງນີ້ ເຫັນບໍ່? ໂຕບັກໃຫຍ່ເນາະ. ເອົາ ປ່ອຍໃຫ້ມັນໄປກັນຊະ. ເດ້ ໂຕບັກໃຫຍ່ ເຫັນບໍ່? ເດ້ ນີ້ ບໍ່ນະ ຍັງຊິຫັກຂາກໍໄດ້ ຄືວ່າປ່ອຍ. ບໍ່ທັນຕາຍດອກ. ໂອ້ຍ ດິນນີ້ມັນແຂງເນາະ ປົນກັບຫີນເດ້ນີ້. ພໍດີງາມເນາະມື້ນີ້ເນາະ. ບ່າວສີມາປູກມັນ ຝົນຕົກເນາະ. ດີຄືກັນລະ ໃຫ້ມັນຕາຍ. ເອີຍ ກະນີ້ເນາະ ກະຊິໄດ້ຖ່າຍອັບເດດ ອັນນີ້ບ່າວສີກະຊິໄດ້ຖ່າຍອັບເດດຕອນພໍ່ປູກມັນເນາະ. ເອົາ ນີ້ຄັບ ພໍ່ບ່າວສີ ນີ້. ວ້າຍ ຝົນຕົກ ຄືວ່າຝົນຕົກແຮງບໍ່? ປາດໂທ້ ຢ່າຟ້າວເດີ ຝົນຕົກຮ່ຳແລ້ວ. ພີ່ນ້ອງເອີຍ ເບິ່ງເອົາ ຝົນໃກ້ຊິມາຮອດແລ້ວພີ່ນ້ອງ ຝົນຕົກແລ້ວ. ພຸ້ນນະພີ່ນ້ອງ ເຫັນບໍ່? ປາດໂທ້ ເອົ້າ ໄດ້ຍິນບໍ່ສຽງຝົນພີ່ນ້ອງ? ໃກ້ຊິມາຮອດແລ້ວ. ຝົນຕົກພີ່ນ້ອງ ດຽວອັນນີ້ ຝົນດຽວມັນອັນນີ້ເນາະ ຊິມາຮອດບ່າວສີກັບອີ່ພໍ່ແລ້ວເນາະ. ຜູ້ໃດ ໄດ້ຍິນສຽງຝົນຢູ່ບໍ່ພີ່ນ້ອງ? ປາດໂທ້ ຫາກະມາປູກ ຝົນຕົກປຸບພີ່ນ້ອງເອີຍ ນີ້. ໂອ້ຍ ບໍ່ໜ້າເຊື່ອເລີຍ ມັນຊິມາຮອດພີ້ບໍ່? ເບິ່ງເອົາພີ່ນ້ອງເນາະ ແບບ ເບິ່ງນີ້ແບບວ່າສະຫວ່າງ ເຫັນບໍ່ພີ່ນ້ອງ? ເອົາ ນີ້ເນາະ ເບິ່ງນີ້ ນີ້ຟ້າອັນນີ້ແບບສະຫວ່າງເນາະ ແຕ່ວ່າບ່ອນນີ້ກໍສະຫວ່າງເນາະ ໂດຍສະເພາະບ່ອນກາງນີ້ ເຫັນບໍ່? ມີແຕ່ເມກກັບອັນນີ້ເນາະ ຝົນ ຄືຊິບໍ່ມາຮອດດອກພີ້ນີ້. ອໍ ແບບຝົນຕົກແບບອັນນີ້ເນາະ ມັນເປັນບ່ອນພີ່ນ້ອງເອີຍເນາະ ຝົນຕົກແບບຝົນຕົກບໍ່ທົ່ວເລີຍເດ້. ໂອ້ໂຫ ພີ່ນ້ອງເອີຍ ນີ້ເບິ່ງນີ້ກະ ຟ້າອາກາດກະສະຫວ່າງສົດໃສເນາະ ມີແຕ່ບ່ອນກາງບ່ອນນີ້ນັ້ນແຫຼະນີ້ ມືດຄຶ້ມ ເມກກັບອັນນີ້ຝົນ ຢູ່ນີ້ກະສະຫວ່າງອີກ. ໂອ້ໂຫ ຝົນຕົກກະບໍ່ຮອດໝູ່ບ້ານພູໂຮມເນາະ. ໂອ້ ຮອດແລ້ວ ນີ້ໆ ອັນນີ້ກະພູໂຮມແຫຼະ ແຕ່ວ່າແຖວໝູ່ບ້ານກະບໍ່ຮອດ ເຫັນບໍ່? ຫຼັກສະຖານີພີ່ນ້ອງ ດຽວບ່າວສີກະຊິໄດ້ຂະຫຍາຍພາບເນາະ. ໂອ້ ບໍ່ເຫັນເນາະ ມັນນ້ອຍໂພດ. ໂອ້ ຝົນຟ້າອາກາດພີ່ນ້ອງເອີຍ ທີ່ແທ້ລະຝົນບໍ່ມາຮອດເຮົາເນາະ. ເອົ້າ ກະຊິໄດ້ປູກມັນຕໍ່. ໂອ້ຍ ຢ້ານໂທລະສັບປຽກພີ່ນ້ອງເອີຍ. ເອົາ ຊິອັນນີ້ເນາະ ຊິຖ່າຍອັນນີ້ພໍ່ປູກມັນກ່ອນ. ເອົາ ຕົກໃຈແຮງພີ່ນ້ອງ ຄິດວ່າຝົນມາຮອດພີ້ເນາະ. ເອົາ ພີ່ນ້ອງ. ຝົນຕົກກະຕົກແຕ່ຫົນດຽວ. ດິນແຂງຂະໜາດ. ໄປພີ່ນ້ອງ ຫາກະໝົດໜຶ່ງຄູ່ແລ້ວ ອີ່ພໍ່ກະໝົດແລ້ວເນາະ. ໄປພີ່ນ້ອງ ຍັງໄປເອົາອັນນີ້ ລຳມັນເນາະ ໂຕເຮົາຕັດມື້ເຊົ້ານີ້ ນີ້ຍັງໜ້ອຍດຽວນີ້ແຫຼະ ຍັງແຕ່ບ່ອນນີ້ນີ້ພີ່ນ້ອງ ນີ້ ນີ້ ແລ້ວກະຢູ່ນີ້ເນາະ ຊິໄດ້ປູກຊ້ອນໂຕອັນນັ້ນ ມັນໂຕມັນຕາຍເນາະ. ໄປພີ່ນ້ອງ ໄປເອົາລຳມັນກ່ອນ. ໂອ້ ໄດ້ຢູ່ບໍ່ ຍັງສອງຄູ່ ໄດ້ບໍ່? ຕັ້ງກ້ອງກ່ອນ. ເຫຼືອແລ້ວ. ໂອ້ໂຫ ເອົາຕົວໃຫຍ່ ຕົວໃຫຍ່. ແລ້ວ ໂອ້ ເຫຼືອອີກນ້ຳມັນ ພໍແລ້ວ ໄປ ເດັດແລ້ວ ໂອ້ ໄປ ໄປພີ່ນ້ອງ ໄປປູກເລີຍເນາະ. ບໍ່ທັນເຕັມ ບໍ່ເຕັມແລ້ວນະ ສ່ຳນັ້ນຫັ້ນ ໄດ້ແລ້ວ. ໂອ້ ໄກ່ນີ້ 3 ເດືອນ ຍັງສ່ຳເກົ່າເນາະ ມັນບໍ່ມີຫົວອາຫານ. ເບິດແລ້ວພີ່ນ້ອງເນາະ ປູກແລ້ວໆ ພີ່ນ້ອງ. ເອົາ ພີ່ນ້ອງເນາະ ກະຄລິບນີ້ກະບ່າວສີກະຊິໄດ້ອັບເດດສ່ຳນີ້ໄປກ່ອນພີ່ນ້ອງເນາະ. ແລ້ວກະຂອບຄຸນຫຼາຍໆເດີຄັບ ທີ່ເຂົ້າມາຮັບຊົມ ແລ້ວກະມາຕິດຕາມ ມາເປັນກຳລັງໃຈໃຫ້ບ່າວສີ ແລ້ວກະອີ່ພໍ່ເນາະ. ມື້ນີ້ບ່າວສີກັບອີ່ພໍ່ປູກມັນແລ້ວໆ ພີ່ນ້ອງເນາະ. ພໍດີເລີຍພີ່ນ້ອງເອີຍ ລົງປູກແຕ່ 2 ໂມງ ອັນນີ້ກະ 4 ໂມງເນາະ 4 ໂມງແລງແລ້ວພີ່ນ້ອງ. ກະຊິໄດ້ກັບບ້ານແລ້ວພີ່ນ້ອງເນາະ ພັກຜ່ອນແລ້ວໆ ພີ່ນ້ອງເນາະ. ຂອບຄຸນຫຼາຍໆເດີຄັບພີ່ນ້ອງເນາະ. ເອົາ ບາຍບາຍພີ່ນ້ອງ.